ສະບາຍດີ, ເຊີນທ່ານມາຕິດຕາມຂ່າວປະຈຳວັນຂອງເມືອງພີນ. ທ່ານວ່າການເຈົ້າເມືອງພີນນຳພາຂະບວນ ສສຊ ແລະ ສສຂ ສືບຕໍ່ເຄື່ອນໄຫວວຽກງານຢູ່ກຸ່ມບ້ານທີ 6 ແລະ ກຸ່ມບ້ານທີ 10 ພາຍຫຼັງສຳເລັດພົບປະຜູ້ມີສິດເລືອກຕັ້ງຢູ່ສະໂມສອນຂອງເມືອງ ມາໃນວັນທີ 18 ກຸມພາ 2025 ທ່ານ ພູລັດຕະນະ ພົມມະຫາໄຊ ວ່າການເຈົ້າເມືອງພີນ ພ້ອມການນຳຂອງເມືອງໄດ້ສືບຕໍ່ນຳພາຂະບວນ ສສຊ ແລະ ສສຂ ລົງເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ກຸ່ມບ້ານພັດທະນາທີ 6 ແລະ ກຸ່ມບ້ານພັດທະນາທີ 10 ຂອງເມືອງພີນ. ເຊິ່ງໃນຄາບເຊົ້າແມ່ນໄດ້ລົງພົບປະຜູ້ມີສິດເລືອກຕັ້ງ ແລະ ເຜີຍແຜ່ຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 2 ຢູ່ທີ່ບ້ານສະແລໃຕ້ ທີ່ຂຶ້ນກັບກຸ່ມບ້ານທີ 10 ແລະ ຕອນບ່າຍແມ່ນໄດ້ເຄື່ອນໄຫວຢູ່ຫ້ອງການບ້ານສີບຸນເຮືອງ ທີ່ຂຶ້ນກັບກຸ່ມບ້ານພັດທະນາທີ 6 ໂດຍມີທ່ານ ສັນຍາ ປະເສີດ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ປະທານກຳມາທິການຕ່າງປະເທດສະພາແຫ່ງຊາດ, ທ່ານ ແກ້ວວິໄສ ອິນທິລາດ ປະທານຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງພີນ, ທ່ານ ນາງ ຄຳຫຼ້າ ສະຫວັນໄຊ ຮອງປະທານຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງພີນ, ມີການນຳຂອງເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຮັບຟັງ. ຕະຫຼອດໄລຍະການເຄື່ອນໄຫວໃນແຕ່ລະບ່ອນ ກ່ອນອື່ນໝົດແມ່ນໄດ້ຮັບຟັງການຜ່ານບົດລາຍງານສະພາບການພັດທະນາຈາກອຳນາດການປົກຄອງ. ຈາກນັ້ນບັນດາທ່ານ ສສຊ ແລະ ສສຂ ກໍໄດ້ຜັດປ່ຽນກັນຂຶ້ນເຜີຍແຜ່ວຽກງານສຳລັບກອງປະຊຸມສະພາແຫ່ງຊາດສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ແມ່ນໄດ້ໄຂຂຶ້ນໃນລະຫວ່າງວັນທີ 18 ພະຈິກ ຫາ 12 ທັນວາ 2024 ເຊິ່ງກອງປະຊຸມໄດ້ມີຜົນສຳເລັດຫຼາຍດ້ານ, ສາມາດຮັບຮອງເອົາການປັບປຸງກົດໝາຍໄດ້ 10 ສະບັບ. ສຳລັບກອງປະຊຸມສະພາປະຊາຊົນແຂວງແມ່ນໄດ້ໄຂຂຶ້ນໃນລະຫວ່າງວັນທີ 24 ຫາ 27 ທັນວາ 2024 ຢູ່ຫໍວັດທະນະທຳໄກສອນ, ເຊິ່ງກອງປະຊຸມໄດ້ຮັບຟັງການລາຍງານຂອງທ່ານເຈົ້າແຂວງກ່ຽວກັບການຈັດຕັ້ງແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດຂອງແຂວງປະຈຳປີ 2024 ແລະ ທິດທາງແຜນການ 2025 ແລະ ໄດ້ຮັບຟັງການລາຍງານຈາກພະແນກການອ້ອມຂ້າງແຂວງ. ການເຄື່ອນໄຫວຄັ້ງນີ້ຍັງໄດ້ຮັບຟັງຂໍ້ສະເໜີຈາກຜູ້ມີສິດເລືອກຕັ້ງ, ເຊິ່ງບັນຫາທີ່ໄດ້ຮັບການສະເໜີຫຼາຍແມ່ນບັນຫາເສັ້ນທາງ, ວຽກງານສຶກສາ, ສິ່ງແວດລ້ອມ. ຈາກນັ້ນພາກສ່ວນທີ່ກ່ຽວຂ້ອງກໍໄດ້ຜັດປ່ຽນກັນຂຶ້ນຊີ້ແຈງ ແລະ ຕອບຂໍ້ຊັກຖາມຈາກປະຊາຊົນ. ຂໍຂອບໃຈທີ່ໃຫ້ກຽດຕິດຕາມ.